ອບໃຈເດີ ສຸຂະພາບແຂງແຮງເດີ ບໍ່ໃຫ້ເຈັບບໍ່ໃຫ້ເປັນເດີ ສາທຸ ຂອບໃຈຊ່ວຍເນາະ ຂອບໃຈຫຼາຍໆ. ເນາະ ພີ່ນ້ອງ ດີໃຈໄຫ້ອີກແລ້ວບາດນີ້. ທັກທາຍສະຫວັດດີ ແລະ ສະບາຍດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ເປັນທັງຝັ່ງໄທຝັ່ງລາວ ຢູ່ຕ່າງປະເທດທັງໝົດ ຍິນດີຕ້ອນຮັບເຂົ້າສູ່ຊ່ອງໜວດພາເພີນຄືເກົ່າເນາະ ພີ່ນ້ອງເອີຍ. ພີ່ນ້ອງເອີຍເນາະ ກະໄດ້ມາພົບມາພໍ້ກັບລຸງໜວດພາເພີນຄືເກົ່າ ຊ່ວງເກືອບເຖິງທ່ຽງເດີພີ່ນ້ອງເດີ ມື້ນີ້ໄດ້ມາທ່ຽງແດ່ເນາະ ກັບແດດຮ້ອນ ໂອ້ຍເນາະ ບັນຍາກາດກະໄດ້ແປປວນພີ່ນ້ອງ. ວານນີ້ຮ້ອນເຊົ້າ ໜາວຊ່ວງຄ່ຳ ມື້ນີ້ກະຮ້ອນຊ່ວງບ່າຍ ຊ່ວງເຊົ້າ ແຕ່ວ່າຊ່ວງຄ່ຳອາດຊິໜາວຄືກັນບໍ່ ຫຼືວ່າຈັ່ງໃດເນາະ ພີ່ນ້ອງເອີຍ. ກະໄດ້ມາເຮືອນຂອງນາງນ້ອຍເພິ່ນ ກັບທີ່ວ່າແມ່ເພິ່ນຊື່ຄຳນີ້ເນາະ ພີ່ນ້ອງເນາະ. ມາກັບດຽວໄປກັບຢູ່ສອງຄົນຄືເກົ່າເນາະ. ແມ່ຕູ້ເຖົ້າບໍ່ຮູ້ວ່າໄປທາງໃດເນາະ ແມ່ຕູ້ເຖົ້າ ແມ່ຕູ້ເຖົ້າເພິ່ນບໍ່ຄ່ອຍຢູ່ເຮືອນດອກ ພີ່ນ້ອງເອີຍ. ເພິ່ນມັກໄປຫາຢູ່ຫາກິນ ມັກໄປແບບຫາໜໍ່ໄມ້ໜໍ່ມັນເນາະ ພີ່ນ້ອງເອີຍ. ຕາມທີ່ວ່າທາງອັນລູກຊາຍລູກສາວເພິ່ນເລົ່າໃຫ້ລຸງໜວດຟັງເນາະ ລາວບໍ່ຄ່ອຍຢູ່ເຮືອນຢູ່ຊານ ພີ່ນ້ອງເອີຍ ເຖົ້າຢູ່ ແຕ່ວ່າໄປຕະຫຼອດ. ມື້ນີ້ລຸງໜວດກະເຂົ້າມາ ກະໄດ້ຊື້ເຂົ້າສານອາຫານແຫ້ງເນາະ ພີ່ນ້ອງເນາະ ມາໃຫ້ທາງນ້ອງຄຳ ພີ່ນ້ອງເນາະ. ກະທາງພໍ່ ເພິ່ນກະບໍ່ໄດ້ປະສົງອອກນາມເນາະ ພີ່ນ້ອງເນາະ ເພິ່ນເປັນຄົນໄທ ພີ່ນ້ອງເອີຍເນາະ. ເພິ່ນກະຝາກເງິນນຳໃຫ້ລຸງໜວດ ເປັນສະພານບຸນໃຫ້ ເພິ່ນວ່າ ຊ່ອຍເຫຼືອທາງເປັນເບື້ອງຕົ້ນເນາະ ພີ່ນ້ອງ. ກະຊື້ເຂົ້າສານ ລຸງໜວດຊື້ເຂົ້າສານສອບໜຶ່ງ ຊື້ໄຂ່ສອງແຜງ ປາກະປ໋ອງສອງແພັກ ພີ່ນ້ອງ ແລ້ວກະຊື້ຂະໜົມ ມີໝີ່ເນາະ ພີ່ນ້ອງ. ເງິນ 1,200,000 ເທົ່າໃດເນາະ 50,000 ພີ່ນ້ອງເອີຍເນາະ. ຊື້ ເຫຼືອເງິນ 3,000 ກີບ ພີ່ນ້ອງເອີຍ ເງິນເສັດແລ້ວກະໄດ້ເນາະ. ດຽວລຸງໜວດກະຊິໃຫ້ເບິ່ງບັນຍາກາດໂຕນີ້ກ່ອນເນາະ ພີ່ນ້ອງເນາະ. ກະເປັນໝີ່ ພີ່ນ້ອງເອີຍ ໄຂ່ສອງແຜງ ເຂົ້າ ປາກະປ໋ອງ ຂະໜົມ ປາກະປ໋ອງສອງແພັກເນາະ ພີ່ນ້ອງ ປາກະປ໋ອງສອງແພັກ. ແລ້ວກະກ່ອນອື່ນກະຂໍຂອບບຸນຂອບຄຸນທາງຜູ້ໃຫຍ່ໃຈດີເພິ່ນເນາະ ທີ່ໄດ້ໄວ້ວາງໃຈໃຫ້ທາງລຸງໜວດມາເປັນສະພານບຸນ ຊື້ເຂົ້າ ຊື້ປາກະປ໋ອງ ຊື້ໄຂ່ ຊ່ວຍເຫຼືອເບື້ອງຕົ້ນໃຫ້ທາງຄອບຄົວຂອງນາງຄຳເນາະ ພີ່ນ້ອງ ພໍ່ນາງຄຳ ພີ່ນ້ອງເອີຍ ກະໃຫ້ເພິ່ນຢູ່ດີມີແຮງ ສຸຂະພາບຮ່າງກາຍລ່ຳລວຍເງິນທອງ ເຮັງໆ ປັງໆ ເດີພໍ່ເດີເນາະ ຂຶ້ນເໜືອລ່ອງໃຕ້ກະຕະຫຼອດປອດໄພ ເຮັດທຸລະກິດການງານຫຍັງກະໃຫ້ຈະເລີນກ້າວໜ້າເດີພໍ່ເດີ ຊິຂຶ້ນເໜືອລ່ອງໃຕ້ກະໄດ້ ສາທຸ. ເນາະ ກະມາຮອດເປັນອັນທີ່ຮຽບຮ້ອຍ. ໄດ້ເຮັດຫຍັງເດ້ເນາະ ກິນບາດມີຖືໝໍ້ຖືແຫກ. ອີຫຼ້ານ້ອຍເຮັດຫຍັງເນາະບາດນີ້? ໂດຍ ສະບາຍດີເດີຫຼ້າເດີ. ສະບາຍດີ. ໂດຍ ເຮົາຊິພາກັນເຮັດຫຍັງອັນນີ້ນະ? ຕົ້ມໝີ່. ຕົ້ມໝີ່. ໂດຍ. ເອົາ ສະບາຍດີເນາະ. ໂດຍ ສະບາຍດີ. ໂດຍ ຊິຕົ້ມໝີ່ບາດຕິ? ໂດຍ. ໝໍ້ນີ້ ບອກນະ ເບິດຄອບຄົວມີເທົ່ານີ້. ໂດຍ. ພີ່ນ້ອງ ບໍ່ມີຮອດແນວຖູ ບໍ່ມີສະໄລ. ໂດຍ ມີສະໄລ. ພີ່ນ້ອງ ໝໍ້ເພິ່ນກະຊ່ຳກຳປັ້ນຢູ່ ພີ່ນ້ອງເນາະ. ທັນກິນເຂົ້າບໍ່ນີ້ນະ? ຍັງ ລູກໄປຜິດແລ້ວ ລາວມາແຕ່ໂຮງຮຽນ. ໂອ້ ຫຼ້ານ້ອຍມາແຕ່ໂຮງຮຽນມື້ນີ້. ໂດຍ. ແມ່ຕູ້ບໍ່ຢູ່ເຮືອນຄືເກົ່າເນາະ? ໂດຍ. ແມ່ຕູ້ນີ້ຂະຫຍັນອີ່ຫຼີພີ່ນ້ອງເອີຍເນາະ. ວານນີ້ລາວກໍຢູ່. ໂອ້ ວ່າທາງແມ່ຫຼ້ານ້ອຍເພິ່ນຢູ່ນຳລູກເນາະ ເພາະວ່າ ໂດຍ ອະນາໄມມັນຢາກ ຄັບ ອັນນັ້ນພີ່ນ້ອງ ເອີ້ນວ່າຈັ່ງໃດ ແບບຫ່າງເຫີນຈາກລູກ ກະຖືວ່າຫຼາຍພໍສົມຄວນເນາະ ເປັນປີ ປີປາຍແລ້ວ ມາກະຢາກຢູ່ນຳລູກເນາະພີ່ນ້ອງ. ໂດຍ. ຂາດລູກກະເພິ່ນກະຂາດຄວາມອົບອຸ່ນວ່າຊັ້ນຊະ ເພື່ອເພິ່ນຊິໄດ້ມາ ໃຊ້ນອນ ນອນລາງ. ບໍ່ມີສະໄລຕິ? ມີ ແຕ່ມັນ ບໍ່ມີນ້ຳ ແນວຄຸກບໍ່ມີ. ໂອ້ ອັນຝອຍ ຝອຍບໍ່? ໂດຍ ຝອຍ. ຝອຍບໍ່ມີເນາະ. ໂດຍ. ເອົ້າ ບໍ່ມີເຮັດໄດ້ເນາະ ບາດນີ້ລຸງໜວດກໍໄດ້ຖອດເສື້ອຖູໂລດພີ່ນ້ອງ. ພີ່ນ້ອງເອີຍ ຄືອາດຈະເກີດຈາກຜູ້ເຖົ້າເພິ່ນຢູ່ແລ້ວ ເພິ່ນຢູ່ກັບຫຼານສອງຄົນແຫຼະ ລ້າງຈັ່ງໃດກໍໄດ້ເນາະ. ໂດຍ. ເພິ່ນກໍເລີຍບໍ່ມີຝອຍຂັດພີ່ນ້ອງເອີຍ ແບບວ່າ ກໍຈັ່ງວ່າແຫຼະ ຄືຜູ້ເຖົ້າລະເພິ່ນກໍຕົ້ມເປີໆແດ່ເນາະ ຂໍໂທດຂໍອະໄພ. ໂດຍ. ນ້ຳຕັກຢູ່ໃສນ້ຳນີ້? ຕັກຢູ່ຫ້ວຍ. ຢູ່ຫ້ວຍ? ໂດຍ ຢູ່ນ້ຳທໍ່. ມັນມີໜອງນ້ອຍ ມັນມີແບບ ເຂົາເຈົ້າເຮັດທໍ່ຫັ້ນເດ ມັນໄຫຼເດ ນ້ຳມັນບໍ່ໄດ້ບົກ. ເບິດບ້ານກໍໄປຕັກຢູ່ຫັ້ນ ອາບຢູ່ຫັ້ນ. ອໍ ອາບຢູ່ຫັ້ນ. ໂດຍ. ກິນຢູ່ຫັ້ນ. ໂດຍ. ເອົ້າ ລຸງໜວດກໍຮ້ອນເດີ ບາດໄປເຂົ້າຮົ່ມເດ້. ໂດຍ. ນັ່ງໄປນັ່ງມາຮ້ອນກັນເດ້ເນາະ ລອຍເນາະ. ວ້າ ໄປໂຮງຮຽນມື້ນີ້ເນາະ. ໂດຍ. ນ້ອງເອີຍ ໃສ່ຊຸດເຈົ້າໄປໂຮງຮຽນນະ ໃສ່ນະ ນີ້ບໍ່ຊຸດນະ ເບິ່ງ ພື້ໃຫ້ເບິ່ງດູຫາ ມີຈັກໂຕນີ້ນະ ຮະ ໃຫ້ເບິ່ງດູນະ ມີຈັກໂຕຊຸດເຈົ້ານະ ຊຸດເສື້ອຂາວເຈົ້ານີ້ນະ ມີຈັກໂຕ? ໂຕໜຶ່ງບໍ່? ຮະ ໃສ່ເບິ່ງຫາ ອັນນີ້ບໍ່? ໂອ້ຍ ມີເທົ່ານີ້ບໍ່? ໂດຍ. ໂອ້ຍເນາະ ພີ່ນ້ອງເອີຍ ມີເສື້ອຂາວໂຕໜຶ່ງກັບສິ້ນຜືນໜຶ່ງເນາະ. ອັນນີ້ຖົງເຈົ້າບໍ່ນີ້ນະ? ໂດຍ. ອໍ ເບິ່ງມາແກະ ມາ ອອກມານອກ ໃຫ້ລຸງໜວດເບິ່ງແດ່ ໂຕໜັງສືເຈົ້ານະເປັນແນວໃດເນາະ ພີ່ນ້ອງເອີຍ. ດຽວລຸງໜວດມີລາງວັນໃຫ້ ດຽວເຈົ້າຊິມີລາງວັນນີ້ດອກເນາະ. ຈັບເອົາ ເດີ ລຸງໜວດໃສ່ຕິດໄມໃຫ້ເດີ. ໄປ ບາດນີ້ຢູ່ ເອີ ສະພື ໂອ້ຍເນາະ ແນວສາກມັນກໍບໍ່ມີ ພີ່ນ້ອງເອີຍ. ໃສ່ເບິ່ງໂຕໜັງສືເຈົ້າ. ໂອ້ ໂອ້ ພີ່ນ້ອງ ໂຕໜັງສືງາມເດີພີ່ນ້ອງເດີ. ໂອ້ ໂຕ ແມ່ເພິ່ນເຮັດຫຍັງຫັ້ນນະ? ດັງໄຟ. ດັງໄຟ. ໂດຍ. ໂອ້ ເນາະ ເພິ່ນຊິດັງໄຟ ຕົ້ມໝີ່ ຕົ້ມໝີ່ໃຫ້ລູກບໍ່? ໂດຍ. ອັນນີ້ເຈົ້າຂຽນເອງບໍ່ນີ້? ໂດຍ. ຂຽນເອງເລີຍເນາະ. ໂຕ ພີ່ນ້ອງ ໂຕໜັງສືງາມເດ້ພີ່ນ້ອງເອີຍ. ພີ່ນ້ອງເພິ່ນເຫັນບໍ່ນີ້? ເອີ ພີ່ນ້ອງເພິ່ນບໍ່ເຫັນໃນກ້ອງລຸງໜວດເນາະ. ເຈົ້າອ່ານໃຫ້ລຸງຟັງເບິ່ງດູ. ເຈົ້າອ່ານໄດ້ບໍ່? ອ່ານເບິ່ງດູ. ໄດ້ ອ່ານເບິ່ງດູ. ອ່ານເບິ່ງດູ. ວັນພຸດ ວັນທີ 18 ເດືອນ ເດືອນ ເດືອນຫຍັງ? ເດືອນ ວັນພຸດ ວັນທີ 18 ເດືອນ ໜ້າຈະເປັນເດືອນ 1 ບໍ່ພີ່ນ້ອງ ຫຼືວ່າເດືອນ ໂອ້ ເດືອນ 12 ພີ່ນ້ອງ. ໂອ້ ພີ່ ເດືອນ 12 ເນາະ ເດີ ປີ 2024. ວິຊາພາສາລາວ ບົດທີ 16. ວັນທີ 16 ເອີ ເນາະພີ່ນ້ອງ. ອັນນີ້ວັນທີ ເດືອນນີ້ ປີນີ້ 25. ໂອ້ ອັນນີ້ຊ່ວງມັນເຂົ້າຮຽນຊ່ວງນັ້ນເນາະພີ່ນ້ອງເນາະ. ເດືອນ ວັນອາທິດນັ້ນເນາະ. ຈະອ່ານໄປໂລດ ອ່ານໃຫ້ລຸງໜວດຟັງກ່ອນ ດຽວໜວດມີລາງວັນໃຫ້ເດ້ມື້ນີ້. ອ່ານໂລດ ດຽວລຸງໜວດມີລາງວັນເດ້ ຊັ້ນລຸງໜວດເອົາຄືນເດ້ ກັບຄືນເມືອເດ້ ເຈົ້າບໍ່ອ່ານ. ອ່ານນີ້. ເຈົ້ານັ່ງນຳລາວກໍໄດ້ ເນາະ ພີ່ນ້ອງ ເພິ່ນມີຫຍັງແດ່ນະ ມີສໍເບິ່ງ ຈົກໃຫ້ລຸງເບິ່ງດູຫາ. ໃຊ່ ມີຈັກຢ່າງນະ? ຂໍໂທດຂໍອະໄພພີ່ນ້ອງເດີ ເພາະວ່າບໍ່ມີແນວປູເດີພີ່ນ້ອງເດີ ຄືເພິ່ນຍັງບໍ່ມີສາດມີຫຍັງເນາະ ຢູ່ກັນແບບ ປູເອົາກະເປົາ. ໃຊ່ ອັນນີ້ບໍ່? ເບິ່ງດູ. ມີຈັກຄັນອັນນີ້ ມີຈັກອັນນີ້? ອອກເບິ່ງດູ. ມີ ເບິດເທົ່ານີ້ບໍ່? ອັນນີ້ເປັນດິນສໍພີ່ນ້ອງເອີຍເນາະ ນີ້ແຫຼະເປັນປາກກາ ແຕ່ໂຕໜັງສືເພິ່ນງາມເດ້ພີ່ນ້ອງເອີຍ ເພິ່ນຮຽນ ປ.3 ກໍໄດ້ເນາະ ອາຍຸ 9 ປີ ຢູ່ ປ.3 ກໍຖືວ່າທຳມະດາເນາະ ພີ່ນ້ອງເອີຍ ກໍຖືວ່າການຮຽນເພິ່ນກໍສົມຄວນ ຖືວ່າໄດ້ດີຢູ່. ຮະ? ເທົ່າໃດເກາະ? ແປດ. ທີແປດ. 8 ປີ. 8 ປີ. ໂດຍ. ອໍ 8 ປີເນາະ ພີ່ນ້ອງເອີຍ. ໃຊ້ເບິດເທົ່ານີ້ບໍ່ນີ້ນະ? ວ້າຍ ພີ່ນ້ອງເອີຍ ເບິດແລ້ວ. ເບິ່ງດູ ໃຫ້ລຸງເບິ່ງດູ. ໂອ້ ເນາະ ແຕ່ມັນກະກຸດແລ້ວພີ່ນ້ອງເອີຍເນາະ ເບິດແລ້ວ ແບບວ່າເພິ່ນກະໃຊ້ມາຕັ້ງແຕ່ເລີ່ມເປີດໂຮງຮຽນເນາະ. ໂດຍ. ປຶ້ມມີຈັກຫົວນີ້ນະ ປຶ້ມນີ້? ມີຈັກຫົວ ໃຫ້ລຸງເບິ່ງດູ. ປຶ້ມ ໂອ້ໂຫ ພີ່ນ້ອງ ເອົາແບບ ອ່ານນີ້ ອ່ານປຶ້ມຫົວໃຫຍ່ໃຫ້ລຸງຟັງນີ້ ພາສາລາວບໍ່ ພາສາຫຍັງນະ ຫຼືເປັນຄະນິດສາດບໍ່? ອ່ານໃຫ້ລຸງເບິ່ງ. ອ່ານໂຕໜັງສື ອ່ານດູ ອ່ານຟັງດູ ບົດໃດບົດໜຶ່ງກໍໄດ້. ອ່ານດູ. ອັນນີ້ດິນສໍເພິ່ນພີ່ນ້ອງ. ອັນມື້ນີ້ເຈົ້າຮຽນອັນວິຊາຫຍັງມື້ນີ້? ພາສາລາວ. ພາສາລາວບໍ່? ຄະນິດສາດ. ໂດຍ. ໃຊ່ ເຈົ້າອ່ານເບິ່ງດູ ໃຊ່ ໂຕທີ່ເຈົ້າຮຽນມື້ນີ້. ບົດທີ 16. ບົດທີ 16. ອ່ານໄປເລີຍ. ອ່ານໄປເລີຍໂລດ. ໂດຍ. ດຽວລຸງຟັງນີ້ດອກ. ອ່ານໄປເລີຍ. ໃຊ່ ເບິ່ງ ໃຫ້ລຸງໜວດຊ່ອຍນຳຊະ. ສິ່ງທີ່ຈະຮຽນຕໍ່ໄປນີ້ເນາະ. ອ່ານ ເອົາໄປ. ໃຊ່ ປະດິບໍ່? ປະດິນາມນ້ຳ ປະດິນາມນ້ຳ. ອ່ານແຮງ ໆ. ຢູ່ ໃນ ໃນ ໂຖ ໂຖ ແລະ ກະ ກະ ຕຸກ ຕຸກ ມີຫຍັງນະ? ມີ ຈັກລິດ ຈັກລິດ. ນີ້ເພິ່ນ ຄືໝ່ອງນີ້ພີ່ນ້ອງ ເປັນເນາະ ໝ່ອງຮຽນ ກໍເພິ່ນວ່ານ້ຳໃນກະຕຸກມີຈັກລິດ ຈັກລິດເນາະ ນີ້ເພິ່ນກໍຊິໃຫ້ເພິ່ນນັ້ນເນາະ ຕາມທີ່ວ່າເພິ່ນນັ້ນໄວ້ນີ້ ມາກໝາຍໄວ້ນີ້ເນາະ. ອໍ ອັນນີ້ຮຽນ ອັນນີ້ຄືຮຽນມື້ນີ້ເນາະ. ແຮງ ໆ ເນາະ ພີ່ນ້ອງ ໂດຍ ເພິ່ນຮຽນມື້ນີ້ພີ່ນ້ອງເອີຍ. ຄືຝົນຊິຕົກເນາະ. ຄຶ້ມເລີຍພີ່ນ້ອງເອີຍ. ເຫັນບໍ່ ຮ້ອນໆເນາະ ເມື່ອກີ້ນີ້ ຮ້ອນມາ ຝົນກໍຊິມາພີ່ນ້ອງເອີຍ. ມື້ນີ້ລຸງໜວດມີເຂົ້າສານເດີ. ໂດຍ. ມາຊ່ວຍເຫຼືອ ໂດຍ ເບື້ອງຕົ້ນ. ໂດຍ. ເຂົ້າສານມາຊ່ວຍເຫຼືອເບື້ອງຕົ້ນກໍມີມາມ່າ ປາກະປ໋ອງ. ໂດຍ. ມາໃຫ້ທາງນ້ອງກ່ອນເດີ. ໂດຍ. ໂດຍເນາະ ກະດຽວຢູ່ໃນລົດພຸ້ນແຫຼະ ດຽວຈະ ໂດຍ ຈະໄປເອົາເນາະ. ໂດຍ. ນີ້ກະມີ ອັນນີ້ຄືຮຽນມື້ນີ້ເນາະ. ໂດຍ. ອັນນີ້ເປັນຄະນິດສາດເດ້ເນາະ. ໂດຍ. ນີ້ເປັນພາສາລາວ ຫຼື ຄະນິດສາດ ຄະນິດສາດບໍ່? ໜວດກໍລືມເດ້ພີ່ນ້ອງເອີຍ ຮຽນ ອໍ ແມ່ນດີພີ່ນ້ອງ ຄະນິດສາດ ເອົາ ອໍ ປຶ້ມຄະນິດສາດ ພາສາລາວຢູ່ພີ້ເນາະ ພີ່ນ້ອງເອີຍ. ເບິ່ງພາສາລາວດູ. ລູກເບິ່ງ ປຶ້ມຂຽນເຈົ້າເບິດແລ້ວບໍ່ນີ້ນະ? ເບິດໂຕນີ້ບໍ່? ບອກລູກ. ເບິດໂຕນີ້ເນາະ. ໂດຍ. ໂອ້ຍ ນ້ອງເຈົ້າ ປຶ້ມຂຽນເບິດໂຕນີ້. ອັນນີ້ກໍເປັນປຶ້ມທີ່ວ່າທາງໂຮງຮຽນເພິ່ນໄດ້ເຊົ່າເດ້ເນາະ ເຊົ່າບໍ່? ເຈົ້າເຊົ່າມາບໍ່? ອັນປຶ້ມອັນນີ້. ໂດຍ. ເຈົ້າ ເຊົ່າຫຼືຊື້? ໂດຍ. ເຈົ້າ ບໍ່ ນີ້ນະ ໝາຍເຖິງວ່າເຈົ້າເຊົ່າຫຼືຊື້ປຶ້ມຫົວໃຫຍ່ນີ້? ເຈົ້າຊື້ຫຼືເຊົ່າ? ລຸງຖາມ ຊື້ເອົາບໍ່ຫຼືເຊົ່າເອົາ? ຊື້. ກະເປັນເງິນທີ່ທາງແມ່ເພິ່ນ ໂດຍ ໄດ້ຝາກມາໃຫ້ເນາະ ກ່ອນໜ້ານັ້ນແຫຼະພີ່ນ້ອງ. ກະເປົາເພິ່ນກໍຂາດ ເອີຍ ພີ່ນ້ອງເອີຍເນາະ. ກະ ໂຕໃດຂ້ອຍຊື້ໃຫ້ເຈົ້າຕອນຢູ່ສະຫວັນ. ອັນນີ້ບໍ່? ໂຕໃດແຫຼະ? ບອກລຸງ ບໍ່ ໂຕນີ້ ຖົງກະຂາດ. ຖົງກະຂາດ ຖົງພີ່ນ້ອງ ໜັກປຶ້ມເນາະ ໜັກປຶ້ມ ກໍເປັນປຶ້ມທີ່ທາງໂຮງຮຽນທີ່ວ່າເພິ່ນໃຫ້ນັ້ນເນາະ ໃຫ້ເຊົ່າເດ້ພີ່ນ້ອງ. ແຕ່ວ່າປຶ້ມຂຽນນີ້ເບິດເນາະ. ໂດຍ. ພີ່ນ້ອງເອີຍ. ບອກແຮງໆແດ່. ບອກແຮງໂລດ ບໍ່ຕ້ອງອາຍລຸງດອກ ບໍ່ຕ້ອງຢ້ານດອກ. ລຸງນີ້ມາ ອັນເອົາເຂົ້າມາໃຫ້ເຈົ້າມື້ນີ້ ລຸງຈະໄປຢ້ານລຸງຫຍັງ? ໂດຍ ລຸງແມ່ນຄົນ ຂອບໃຈເດີລຸງ. ລຸງແມ່ນຄົນເອົາບີເນາະ. ໂດຍ ແມ່ນຄົນເອົາບີເດ້ ລຸງແມ່ນຄົນມາຈັບເດັກນ້ອຍ ລຸງມາຊ່ອຍເຫຼືອ. ໂດຍ. ເດີ. ໄປເບິ່ງ ເອົາເຂົ້າໄປ ເຂົ້າ. ໂດຍ. ດຽວເຂົ້າຢູ່ລົດພຸ້ນ ໄປນຳກັນ. ດຽວເອົາຖົງປຶ້ມເພິ່ນເອົາໄວ້ກ່ອນເນາະ ນ້ອງເອີຍ. ນ້ອງນ້ອຍເນາະ ຊື່ເພິ່ນເນາະ. ໂດຍ. ນີ້ລະ ທ້າຍລົດ ໄປ ຍ່າງກ່ອນ. ຝົນ ພີ່ນ້ອງເອີຍ ຢ້ານຝົນຕົກເນາະ ຝົນຊິມາອີກແຫຼະພີ່ນ້ອງ. ຄຶ້ມໆມາຄັບນະ. ເດີ ນາງນ້ອຍຂອງເຈົ້າເດີ ເອົາມານຳກັນ. ນີ້ ໄປຢືນ ມີເຂົ້າເດີ. ໂດຍ. ເຂົ້າ ແລ້ວກະໄຂ່ສອງແຜງ. ໂດຍ. ມາມ່າ ພີ່ນ້ອງເອີຍ ແລ້ວກະຂະໜົມ ເອົາໄວ້ໃຫ້ນ້ອງເພິ່ນ ແລ້ວກະມີປາກະປ໋ອງ. ໂດຍ. ປາກະປ໋ອງສອງ ແພັກແສນເທົ່າໃດວະ? ນີ້ໆໆ ລາຄາພີ່ນ້ອງ 125,000 ເນາະ. ໂດຍ. ແມ່ນເນາະ ພີ່ນ້ອງເອີຍ. ອັນນີ້ເປັນເງິນທາງພໍ່ເພິ່ນ ພີ່ນ້ອງເອີຍ ຝາກມາໃຫ້ທາງລຸງໜວດ ຊ່ວຍເຫຼືອທາງຄອບຄົວຂອງ ນາງຄຳ. ນາງຄຳ ພີ່ນ້ອງ. ໂດຍ ຂອບໃຈເດີ ນາງນ້ອຍ. ຂອບໃຈ. ເດີ ເບື້ອງຕົ້ນເພິ່ນວ່າເນາະ. ໂດຍ ໂດຍ. ຂອບໃຈ. ໃຫ້ລຸງໜວດຊື້ເປັນເຂົ້າເນາະ. ໂດຍ ຂອບໃຈຫຼາຍໆເດີອ້າຍ ສຸຂະພາບແຂງແຮງເດີ. ເພິ່ນຝາກເງິນມາຈຳນວນ 2,000 ບາດ ພີ່ນ້ອງ ແຕ່ວ່າລຸງໜວດແລກເປັນເງິນກີບໄດ້ຢູ່ 1,200,000 ລຸງໜວດກໍຊື້ເບິດເລີຍ ພີ່ນ້ອງເອີຍ ເຫຼືອເງິນອີກ 3,000 ກີບ ລຸງໜວດເນາະ ພີ່ນ້ອງ. ພໍດີເບິດເປັນທີ່ຮຽບຮ້ອຍເລີຍເນາະ ກໍມີແຕ່ໃຫ້ທາງສາວຄຳເພິ່ນກັບນາງນ້ອຍ ໃຫ້ເພິ່ນຂອບບຸນຂອບຄຸນທາງພໍ່ເພິ່ນ ເພິ່ນນັ່ງເບິ່ງ ໂດຍ ເບິ່ງຍິ້ມເປີຍໆຢູ່ນັ້ນເນາະ ເພິ່ນກໍ ຂອບໃຈເດີ ສຸຂະພາບແຂງແຮງເດີ ບໍ່ໃຫ້ເຈັບບໍ່ໃຫ້ເປັນເດີ ສາທຸ ຂອບໃຈຊ່ວຍເນາະ ຂອບໃຈຫຼາຍ ໆ ເນາະ ພີ່ນ້ອງ ດີໃຈໃຫ້ອີກແລ້ວບາດນີ້. ເປັນໃດ ດີໃຈບໍ່ນ້ອງ? ໂດຍ ດີໃຈ ດີໃຈເນາະ ຂອບໃຈເດີ ມາຊ່ວຍເພິ່ນດີເນາະ. ພີ່ນ້ອງ ເວົ້າບໍ່ໄດ້ແລ້ວບາດນີ້. ເອົາ ກາບນີ້ ເອົາ ທ່ານນາງນ້ອຍ ເອົາ ອວຍພອນອວຍໄຊໃຫ້ທາງພໍ່ເພິ່ນ ອວຍພອນເດີ ໂດຍ ໃຫ້ທາງພໍ່ຕູ້ເພິ່ນເດີ ອວຍພອນດູ. ຂອບໃຈເດີ ສຸຂະພາບແຂງແຮງເດີ ວ່າດູ ຂອບໃຈ ມາຊ່ວຍນ້ອງວ່າ ຂອບໃຈ ຂອບໃຈ. ພໍ່ຕູ້ ພໍ່ຕູ້ ທີ່ວ່າຊື້ເຂົ້າມາໃຫ້ທັງຄອບຄົວ ວ່າດູ ຄອບຄົວລູກ ຄອບຄົວລູກ ຂອບໃຈເດີ ຊື້ເຂົ້າຄອບຄົວລູກ ວ່າດູ ຂອບໃຈເດີ ຊື້ເຂົ້າ ແລ້ວກໍຂະໜົມມາມ່າທີ່ມາໃຫ້ທັງຫຼານ ຂອບໃຈເດີ ຊື້ຂະໜົມ ຍັງອາຍເນາະ ພີ່ນ້ອງເນາະ ເຂັ້ມແຮງເດີ ຍັງອາຍ ເພິ່ນຍັງເວົ້າບໍ່ເກັ່ງ ພີ່ນ້ອງເອີຍ ເຮົາກໍຍັງດີເດ້ ພີ່ນ້ອງ ໄດ້ເວົ້າມື້ວານນີ້ກັບມື້ກ່ອນນັ້ນ ຖາມນີ້ແບບແທບບໍ່ປາກເລີຍ ພີ່ນ້ອງ ມື້ນີ້ຍັງພໍໄດ້ຍິນສຽງໜ້ອຍໜຶ່ງ ກະຖືວ່າເພິ່ນອາດຊິເລີ່ມຄຸ້ນເຄີຍ ພີ່ນ້ອງ ກັບທີມງານເຮົານີ້ແຫຼະ ແຕ່ວ່າກະຍັງເວົ້າບໍ່ເກັ່ງພໍເທົ່າໃດເນາະ ສຽງເພິ່ນກະຍັງ ເວົ້າງ່າຍຍັງເຂີນຍັງອາຍ ຖ້າວ່າເພິ່ນເວົ້າກັບພໍ່ ເວົ້າກັບແມ່ເພິ່ນ ຫຼືວ່າກັບແມ່ຕູ້ເພິ່ນກະປົກກະຕິ ພີ່ນ້ອງເອີຍ ເພິ່ນອາດຊິຢ້ານວ່າ ເພາະຊ່ວງນີ້ມັນມີຂ່າວທີ່ວ່າຫຍັງ ຄົນເອົາຈັບເດັກນ້ອຍເນາະ ພີ່ນ້ອງເນາະ ມັນກໍມີຂ່າວເນາະ ສ່ວນນີ້ກໍເພິ່ນກໍເລີຍອາດຊິຢ້ານວ່າ ພີ່ນ້ອງເນາະ ເພາະວ່າຂີ່ລົດຕູ້ຫຍັງມາຊີ້ນະ ພີ່ນ້ອງ ເພິ່ນອາດຊິຢ້ານຫຍັງໄປ ເພາະວ່າໃນນາມທີ່ວ່າລຸງໜວດເນາະ ເປັນສະພານບຸນ ພີ່ນ້ອງ ກໍຂອບຄຸນຂອບຄຸນເນາະ ໂດຍ ຂອບໃຈ ທີ່ວ່າທາງພໍ່ ຂອບໃຈຫຼາຍໆ ເພິ່ນກໍໄດ້ວາງໃຈໃຫ້ກັບລຸງໜວດເນາະ ໂດຍ ໄດ້ຊື້ ຂອບໃຈ ເຂົ້າສານ ໄຂ່ ມາມ່າ ໝີ່ ປາປ໋ອງ ມາຊ່ວຍເຫຼືອເບື້ອງຕົ້ນ ທາງສາວຄຳເພິ່ນເນາະ ກະຂໍໃຫ້ພໍ່ຢູ່ດີມີແຮງ ຢູ່ດີມີແຮງ ເຈັບຈະໄດ້ ໄຂ້ຢ່າສູ່ມີ ໃຫ້ສຸຂະພາບຮ່າງກາຍລ່ຳລວຍເງິນທອງ ເຮັງປັງເດີພໍ່ເດີ ຊິຂຶ້ນເໜືອລ່ອງໃຕ້ຕະຫຼອດປອດໄພ ຊິໃຫ້ເປັນຮົ່ມໂພຮົ່ມໄຊນຳລູກນຳຫຼານນານໆເນາະ ຖ້າວ່າລູກເວົ້າຜິດພາດປະການໃດກໍຂໍໂທດຂໍອະໄພເດີພໍ່ເດີເນາະ ຕູ້ ສາທຸ ຂອບໃຈເດີ ເນາະ ນ້ອງເພິ່ນກໍທັນໄດ້ກິນເຂົ້າ ພີ່ນ້ອງເອີຍເນາະ ແມ່ມາກັບແມ່ເພິ່ນກຳລັງວ່າຊິຕົ້ມໝີ່ ຕົ້ມໝີ່ອັນ ໃຫ້ທາງນ້ອງເພິ່ນໄປໂຮງຮຽນ ເຈົ້າໄປໂຮງຮຽນຈັກໂມງມື້ນີ້? ຈັກໂມງ ລຸງດຸ 1 ໂມງ ໂດຍ ເອົ້າ ໄປ ຊັ້ນກະດຽວເອົາອັນນີ້ໄປໄວ້ກ່ອນໄປ ເອົານີ້ ເອົາໄປເລີຍ ບາດນີ້ຂົນໄປເຮືອນເຈົ້າພຸ້ນແຫຼະ ເອົາ ໂດຍ ໂດຍ ເນາະ ເອົາອັນນີ້ກ່ອນ ດຽວລຸງເອົາເຂົ້າເດີ ນ້ອງ ເຈົ້າຫິ້ວໄດ້ບໍ່? ໄດ້ບໍ່? ໄດ້ບໍ່? ຕົກແຕກເດ້ ຢູ່ທີ່ກໍໄດ້ ກິນນະ ໄດ້ບໍ່? ໂດຍ ເນາະ ໂອ້ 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 ຕົກແຕກ ໂອ້ 10 ໂລເນາະນີ້ 50 ໂລ 10 ໂລ ພີ່ນ້ອງເອີຍ ເຂົ້າສານ ເປັນໂລ ໂອ້ ເອົາໄວ້ຢູ່ນີ້ກໍໄດ້ ຮະ ເອົາໄວ້ຢູ່ນີ້ ໄປໃສ? ເອົາເຂົ້າໃນ ເຂົ້າໃນ ໂອ້ ຕາຍ ໄດ້ບໍ່? ໂອ້ຍ ປະຕູ ໄດ້ ເຮັດແລ້ວ ໄດ້ເຕີບ ເຂົ້າມາ ບືນນູນເດ້ພີ່ນ້ອງ ເຂົ້າບືນນູນຂຶ້ນມາ ເອົາ ເຂົ້າໄວ້ນີ້ແລ້ວ ເຈົ້າຊິນອນໃສບາດນີ້? ນອນຢູ່ນີ້ ເຂົ້າຄືໄວ້ນີ້ຊິກິນ ບໍ່ຫັກ ຫື? ຢ້ານມັນຫັກ ຢ້ານມັນຫັກ ໂດຍ ຄັນເອົາໄວ້ ເອົາໄວ້ໄດ້ ໂອ້ ໂດຍ ກໍຢ້ານມັນຫັກ ເອົາໄປນອນ ຢ້ານມັນຫັກເພິ່ນວ່າ ຄືວ່າແຫຼະ ຄັນຫັກມັນກໍ ໂອ້ຍ ເຄີຍສ້ອມແລ້ວກໍບໍ່ໄດ້ງ່າຍ ອີງໄວ້ນີ້ກໍໄດ້ ຫື? ອີງໄວ້ຢູ່ນີ້ ອີງໄວ້ເນາະ ໂດຍ ໂອ້ຍ ອຶບ ໄປ ອອກມາກ່ອນ ໄປ ພີ່ນ້ອງເອີຍ ຝົນກໍຕົກພໍພຸ້ນເນາະ ຮະ ກໍມີແຕ່ຊິໄດ້ລ່ຳລາເລີຍເນາະ ພີ່ນ້ອງ ນວນກະໃຫ້ນ້ອງເພິ່ນໃຫ້ເຂົ້າກ່ອນ ພີ່ນ້ອງ ໃຫ້ເຂົ້າມາແຕ່ໂຮງຮຽນເນາະ. ສຳລັບຄລິບນີ້ເນາະ ນ້ອງໜວດກະຝາກໃຫ້ພໍ່ແມ່ພີ່ນ້ອງກົດໄລ ກົດແຊ ກົດເປັນກຳລັງໃຈໃຫ້ກັບທາງໜວດເດີເນາະ. ທີ່ຂາດບໍ່ໄດ້ເລີຍກະຄືຂອບຄຸນ ຂອບຄຸນທາງຜູ້ໃຫຍ່ໃຈດີເບິດຜູ້ທຸກຄົນ ແລະ ທັງ ແຕ່ຫອບພີ່ນ້ອງເຂົ້າໄປ ເບິດຜູ້ທຸກຄົນເນາະ ທີ່ວ່າເບິ່ງ ແລະ ບໍ່ຂ້າມໂຄສະນາ ແລະ ໃຫ້ກຳລັງໃຈກັບທາງໜວດ ມາໂດຍຕະຫຼອດເນາະ. ສຳລັບຄລິບນີ້ກໍສະບາຍດີ ບາຍ. ບາຍ.